ນັບແຕ່ນີ້ອີກ 1000 ປີ ເຈົ້າຈະຕ້ອງຈື່ຂ້ອຍ ເພາະຂ້ອຍຄືບ່າວໝໍແຄນ. ປິດຕຳນານບ່າວໝໍແຄນ ຊາຍທີ່ມີຈຸດຢືນເປັນຂອງຕົວເອງ. ໂດຍທີ່ຜ່ານມາບ່າວໝໍແຄນມີການເຄື່ອນໄຫວທາງດ້ານເຟສບຸກ ທີ່ມີຊື່ວ່າມິສເຕີແຄນ ເຊິ່ງການເຄື່ອນໄຫວຂອງລາວຊິມີຈຸດຢືນເປັນຂອງຕົວເອງ ໂດຍສ່ວນໜຶ່ງກະຊິໄດ້ວິພາກວິຈານທາງດ້ານການທຳງານຂອງເຈົ້າໜ້າທີ່ລັດ ແລະ ກະໄດ້ຜິດຖຽງກັບຊາວສັງຄົມໂຊຊຽວທີ່ມາວິພາກວິຈານໃນເຟສບຸກຂອງລາວ. ເຊິ່ງບ່າວໝໍແຄນນີ້ເປັນຄົນທີ່ໝັ້ນໃຈໃນຕົນເອງ, ໝັ້ນໃຈໃນກົດໝາຍບ້ານເມືອງ ວ່າບ້ານເມືອງຕ້ອງມີຄືມີແປ ເປັນຈັ່ງໃດນັ້ນ ໄປຟັງກັນເລີຍທຸກຄົນ. ຂ້ອຍໄປອ່ານໃນຄອມເມັນ ຄົນທີ່ຄອມເມັນທີ່ເຂົາໄປຖ່າຍສະຖານທີ່ອັນນີ້ນັ້ນເນາະ ແບບມັນບໍ່ເປັນຕາໜ້າຖ່າຍ ຢ້ານຊິມີເບື້ອງນອກເບື້ອງຫຼັງອັນນີ້ນັ້ນ ພໍ່ແມ່ພີ່ນ້ອງ. ແລ້ວກໍໄປອ່ານຄອມເມັນ ສ່ວນຫຼາຍແມ່ນບ້ານເຮົາເປັນຢ້ານ ພໍ່ແມ່ພີ່ນ້ອງ ກໍຄືຢ້ານອຳນາດ ຢ້ານອົງການຈັດຕັ້ງອີ່ຫຍັງຕ່າງໆ ທັງໆທີ່ເຮົາບໍ່ຜິດ ຊິຢ້ານເຮັດຫຍັງ? ຄັນເຮົາຮູ້ວ່າມີບ່ອນໃດກິນ ບ່ອນໃດໂກງ ຫຼືວ່າບ່ອນໃດອີ່ຫຍັງຕ່າງໆ ເຮົາຢ່າລືມເປັນຫູເປັນຕາ ຊ່ວຍພັກຊ່ວຍລັດ ເຈົ້າບໍ່ຕ້ອງຢ້ານ ພໍ່ແມ່ພີ່ນ້ອງ. ເປັນຫຍັງໄປເບິ່ງຄລິບ ໂອ້ ບ່າວໝໍແຄນເຮັດຊີ້ຊັ້ນ ເຈົ້າບໍ່ຢ້ານບາ? ອັນນັ້ນມັນເຂົາມີອຳນາດ ມີຫຍັງຕ່າງໆ ອຳນາດກໍຢູ່ໃນປະຊາຊົນເຮົານີ້ແຫຼະ ພໍ່ແມ່ພີ່ນ້ອງ ເປັນຜູ້ເລືອກໄປເຮັດ. ເຈົ້າຢ່າຢ້ານ ເຈົ້າເປັນຄົນລາວ ເຈົ້າຕ້ອງຮູ້ຊ່ວຍຮັກສາພັດທະນາປະເທດຊາດ ພໍ່ແມ່ພີ່ນ້ອງ. ເຈົ້າຊິຢ້ານໄປເພື່ອອີ່ຫຍັງ? ໃນເມື່ອເຮົາກໍເສຍພາສີໄປຄືກັນ ທຸກຢ່າງເຮົາກໍຢາກເອົາມາພັດທະນາ ບໍ່ແມ່ນເສຍພາສີໄປແລ້ວ ແລ້ວເອົາໄປໃຫ້ມີຄົນກິນຄົນຫຍັງໄປຕ່າງໆນານາ ພໍ່ແມ່ພີ່ນ້ອງ. ຕົວຢ່າງປະມານນີ້ນະ ມັນກໍບໍ່ດີແມ່ນບໍ່? ແມ່ນແຫຼະ ເຮົາກໍເລີຍບໍ່ຕ້ອງຢ້ານ. ໂອ້ຍ ເຈົ້າເຮັດຈັ່ງຊັ້ນລະ ເຈົ້າບໍ່ຢ້ານບາ ອີ່ຫຍັງປະມານນີ້. ຊິຢ້ານອີ່ຫຍັງ ແນວເຮົາເຮັດແນວມັນຖືກຕ້ອງເນາະ. ອີ່ຫຍັງຕ່າງໆ ຄິດວ່າບໍ່ຖືກຕ້ອງຢູ່ໃນສັງຄົມ ເຮົາກໍສາມາດເວົ້າໄດ້. ເຮົາກໍມີປະຊາທິປະໄຕເດ້ ພໍ່ແມ່ພີ່ນ້ອງ ປະເທດລາວ. ເຈົ້າໄດ້ອ່ານຢູ່ວ່າຄຳຂວັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຊາທິປະໄຕແມ່ນຫຍັງ? ທຸກຄົນມີສິດເທົ່າທຽມກັນ. ບໍ່ວ່າເຈົ້າຈະເປັນຜູ້ໃຫຍ່ໄມ້ສູງ ບໍ່ວ່າເຈົ້າຈະເປັນປະຊາຊົນຄົນບ້ານ ມີສິດມີສຽງ ສາມາດໄປເລືອກຕັ້ງໄດ້. ຫຼັງຈາກວັນທີ 13 ເດືອນ 2 ປີ 2026 ທີ່ຜ່ານມາ ເຟສບຸກຂອງບ່າວໝໍແຄນກໍບໍ່ມີການເຄື່ອນໄຫວຫຍັງເລີຍ. ຢູ່ຕໍ່ມາ ຍາດພີ່ນ້ອງຂອງບ່າວໝໍແຄນ ເຊິ່ງເປັນອ້າຍຂອງບ່າວໝໍແຄນ ໄດ້ລົງເຟສບຸກປະກາດຕາມຫານ້ອງທີ່ຫາຍຕົວໄປ ແລະ ໄປແຈ້ງຄວາມໃຫ້ເຈົ້າໜ້າທີ່ດຳເນີນການ. ຫຼັງຈາກຍາດພີ່ນ້ອງຂອງບ່າວໝໍແຄນໄດ້ອອກຕາມຫາບ່າວໝໍແຄນເປັນເວລາຫຼາຍວັນ, ລ່າສຸດວັນທີ 20 ເດືອນ 2 ປີ 2026 ທີ່ຜ່ານມາ ໜ່ວຍກູ້ໄພ 1624 ໄດ້ພົບສົບຊາຍຄົນໜຶ່ງ ທີ່ນອນເສຍຊີວິດຢູ່ຂ້າງທາງພ້ອມກັບລົດຈັກຄັນໜຶ່ງ, ເຊິ່ງລັກສະນະທ່າທາງຂອງຊາຍຄົນນັ້ນພ້ອມກັບລົດຈັກກໍລັກສະນະຄ້າຍຄືກັບບ່າວໝໍແຄນທີ່ຫາຍຕົວໄປ ແລະ ສຸດທ້າຍກໍສະຫຼຸບໄດ້ວ່າເປັນຄົນດຽວກັນ. ນີ້ກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ເສຍຊີວິດນຳເດີ. ນັບແຕ່ນີ້ອີກ 1000 ປີ ເຈົ້າຈະຕ້ອງຈື່ຂ້ອຍ ເພາະຂ້ອຍຄືບ່າວໝໍແຄນ. ປິດຕຳນານບ່າວໝໍແຄນ ຊາຍທີ່ມີຈຸດຢືນເປັນຂອງຕົວເອງ. ໂດຍທີ່ຜ່ານມາບ່າວໝໍແຄນມີການເຄື່ອນໄຫວທາງດ້ານເຟສບຸກ ທີ່ມີຊື່ວ່າມິສເຕີແຄນ ເຊິ່ງການເຄື່ອນໄຫວຂອງລາວຊິມີຈຸດຢືນເປັນຂອງຕົວເອງ ໂດຍສ່ວນໜຶ່ງກະຊິໄດ້ວິພາກວິຈານທາງດ້ານການທຳງານຂອງເຈົ້າໜ້າທີ່ລັດ ແລະ ກະໄດ້ຜິດຖຽງກັບຊາວສັງຄົມໂຊຊຽວທີ່ມາວິພາກວິຈານໃນເຟສບຸກຂອງລາວ. ເຊິ່ງບ່າວໝໍແຄນນີ້ເປັນຄົນທີ່ໝັ້ນໃຈໃນຕົນເອງ, ໝັ້ນໃຈໃນກົດໝາຍບ້ານເມືອງ ວ່າບ້ານເມືອງຕ້ອງມີຄືມີແປ ເປັນຈັ່ງໃດນັ້ນ ໄປຟັງກັນເລີຍທຸກຄົນ. ຂ້ອຍໄປອ່ານໃນຄອມເມັນ ຄົນທີ່ຄອມເມັນທີ່ເຂົາໄປຖ່າຍສະຖານທີ່ອັນນີ້ນັ້ນເນາະ ແບບມັນບໍ່ເປັນຕາໜ້າຖ່າຍ ຢ້ານຊິມີເບື້ອງນອກເບື້ອງຫຼັງອັນນີ້ນັ້ນ ພໍ່ແມ່ພີ່ນ້ອງ. ແລ້ວກໍໄປອ່ານຄອມເມັນ ສ່ວນຫຼາຍແມ່ນບ້ານເຮົາເປັນຢ້ານ ພໍ່ແມ່ພີ່ນ້ອງ ກໍຄືຢ້ານອຳນາດ ຢ້ານອົງການຈັດຕັ້ງອີ່ຫຍັງຕ່າງໆ ທັງໆທີ່ເຮົາບໍ່ຜິດ ຊິຢ້ານເຮັດຫຍັງ? ຄັນເຮົາຮູ້ວ່າມີບ່ອນໃດກິນ ບ່ອນໃດໂກງ ຫຼືວ່າບ່ອນໃດອີ່ຫຍັງຕ່າງໆ ເຮົາຢ່າລືມເປັນຫູເປັນຕາ ຊ່ວຍພັກຊ່ວຍລັດ ເຈົ້າບໍ່ຕ້ອງຢ້ານ ພໍ່ແມ່ພີ່ນ້ອງ. ເປັນຫຍັງໄປເບິ່ງຄລິບ ໂອ້ ບ່າວໝໍແຄນເຮັດຊີ້ຊັ້ນ ເຈົ້າບໍ່ຢ້ານບາ? ອັນນັ້ນມັນເຂົາມີອຳນາດ ມີຫຍັງຕ່າງໆ ອຳນາດກໍຢູ່ໃນປະຊາຊົນເຮົານີ້ແຫຼະ ພໍ່ແມ່ພີ່ນ້ອງ ເປັນຜູ້ເລືອກໄປເຮັດ. ເຈົ້າຢ່າຢ້ານ ເຈົ້າເປັນຄົນລາວ ເຈົ້າຕ້ອງຮູ້ຊ່ວຍຮັກສາພັດທະນາປະເທດຊາດ ພໍ່ແມ່ພີ່ນ້ອງ. ເຈົ້າຊິຢ້ານໄປເພື່ອອີ່ຫຍັງ? ໃນເມື່ອເຮົາກໍເສຍພາສີໄປຄືກັນ ທຸກຢ່າງເຮົາກໍຢາກເອົາມາພັດທະນາ ບໍ່ແມ່ນເສຍພາສີໄປແລ້ວ ແລ້ວເອົາໄປໃຫ້ມີຄົນກິນຄົນຫຍັງໄປຕ່າງໆນານາ ພໍ່ແມ່ພີ່ນ້ອງ. ຕົວຢ່າງປະມານນີ້ນະ ມັນກໍບໍ່ດີແມ່ນບໍ່? ແມ່ນແຫຼະ ເຮົາກໍເລີຍບໍ່ຕ້ອງຢ້ານ. ໂອ້ຍ ເຈົ້າເຮັດຈັ່ງຊັ້ນລະ ເຈົ້າບໍ່ຢ້ານບາ ອີ່ຫຍັງປະມານນີ້. ຊິຢ້ານອີ່ຫຍັງ ແນວເຮົາເຮັດແນວມັນຖືກຕ້ອງເນາະ. ອີ່ຫຍັງຕ່າງໆ ຄິດວ່າບໍ່ຖືກຕ້ອງຢູ່ໃນສັງຄົມ ເຮົາກໍສາມາດເວົ້າໄດ້. ເຮົາກໍມີປະຊາທິປະໄຕເດ້ ພໍ່ແມ່ພີ່ນ້ອງ ປະເທດລາວ. ເຈົ້າໄດ້ອ່ານຢູ່ວ່າຄຳຂວັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຊາທິປະໄຕແມ່ນຫຍັງ? ທຸກຄົນມີສິດເທົ່າທຽມກັນ. ບໍ່ວ່າເຈົ້າຈະເປັນຜູ້ໃຫຍ່ໄມ້ສູງ ບໍ່ວ່າເຈົ້າຈະເປັນປະຊາຊົນຄົນບ້ານ ມີສິດມີສຽງ ສາມາດໄປເລືອກຕັ້ງໄດ້. ຫຼັງຈາກວັນທີ 13 ເດືອນ 2 ປີ 2026 ທີ່ຜ່ານມາ ເຟສບຸກຂອງບ່າວໝໍແຄນກໍບໍ່ມີການເຄື່ອນໄຫວຫຍັງເລີຍ. ຢູ່ຕໍ່ມາ ຍາດພີ່ນ້ອງຂອງບ່າວໝໍແຄນ ເຊິ່ງເປັນອ້າຍຂອງບ່າວໝໍແຄນ ໄດ້ລົງເຟສບຸກປະກາດຕາມຫານ້ອງທີ່ຫາຍຕົວໄປ ແລະ ໄປແຈ້ງຄວາມໃຫ້ເຈົ້າໜ້າທີ່ດຳເນີນການ. ຫຼັງຈາກຍາດພີ່ນ້ອງຂອງບ່າວໝໍແຄນໄດ້ອອກຕາມຫາບ່າວໝໍແຄນເປັນເວລາຫຼາຍວັນ, ລ່າສຸດວັນທີ 20 ເດືອນ 2 ປີ 2026 ທີ່ຜ່ານມາ ໜ່ວຍກູ້ໄພ 1624 ໄດ້ພົບສົບຊາຍຄົນໜຶ່ງ ທີ່ນອນເສຍຊີວິດຢູ່ຂ້າງທາງພ້ອມກັບລົດຈັກ ຄັນໜຶ່ງ. ເຊິ່ງລັກສະນະທ່າທາງຂອງຊາຍຄົນນັ້ນ ພ້ອມກັບລົດຈັກ ກໍລັກສະນະຄ້າຍຄືກັບບ່າວໝໍແຄນທີ່ຫາຍຕົວໄປ ແລະ ສຸດທ້າຍກໍສະຫຼຸບໄດ້ວ່າເປັນຄົນດຽວກັນ. ນີ້ກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ເສຍຊີວິດນຳເດີ້.